ສະບາຍດີທ່ານຜູ້ຊົມເບິດທຸກຄົນ. ນີ້ຄືບັນຍາກາດຢູ່ທີ່ສະໜາມບິນສາກົນກະບີ ປະເທດໄທນັ້ນເອງພີ່ນ້ອງ. ຕອນນີ້ອຸ່ນໃຈກຳລັງຈະເດີນທາງໄປທີ່ກຸງເທບມະຫານະຄອນ, ບິນຈາກນີ້ໄປຫາສະໜາມບິນສຸວັນນະພູມ. ໄປເບິ່ງບັນຍາກາດນຳກັນເນາະພີ່ນ້ອງເນາະ. ໄດ້ເວລາໄປຂຶ້ນຍົນແລ້ວພີ່ນ້ອງ. ເຖິງເວລາກັບບ້ານແລ້ວ, ແຕ່ວ່າເຮົາຈະໄປນອນຢູ່ທີ່ກຸງເທບມະຫານະຄອນຄືນໜຶ່ງພີ່ນ້ອງ. ເຮົາຕ້ອງໄດ້ຂຶ້ນລົດໄປພີ່ນ້ອງ ເພື່ອໄປຂຶ້ນຍົນ, ເພາະວ່າສະໜາມບິນນີ້ກະໃຫຍ່ພໍສົມຄວນ. ສະໜາມບິນສາກົນກະບີຢູ່ພາກໃຕ້ຂອງປະເທດໄທ, ກະໜ້າຈະເປັນສະໜາມບິນໃຫຍ່ອັນດັບຕົ້ນໆຂອງປະເທດໄທເລີຍ. ທຸກພີ່ນ້ອງ, ສະພາບອາກາດມື້ນີ້ຢາກວ່າມືດໆໜ້ອຍໜຶ່ງເນາະ. ຕັ້ງແຕ່ອຸ່ນໃຈອອກຈາກບ້ານມາ, ບິນຈາກຫຼວງພະບາງມາຫາສຸວັນນະພູມ, ແລ້ວກະບິນໄປທີ່ພູເກັດ, ແລ້ວກະມາກະບີ, ຕອນນີ້ຈະບິນກັບໄປສຸວັນນະພູມ, ແລ້ວກະໄປກຸງເທບມະຫານະຄອນ. ກະຖືວ່າໂຊກດີ, ອາກາດດີທຸກວັນເລີຍພີ່ນ້ອງ. ນີ້ເລີຍເຄື່ອງບິນ, ເຮົາຈະບິນໄປທີ່ສຸວັນນະພູມ. ຜູ້ໂດຍສານມື້ນີ້ກະບໍ່ຫຼາຍປານໃດ, ບໍ່ຫຼາຍພີ່ນ້ອງ, ໜ້າຈະບໍ່ເກີນ 35 ຄົນ. ກະຖືວ່ານ້ອຍສຸດໆເລີຍພີ່ນ້ອງ, ສຳລັບຍົນໃຫຍ່ສ່ຳນີ້ເນາະ. Bangkok Air ເນາະ ຫຼືວ່າ Bangkok Airways ກະຖືວ່າທຣິບນີ້ເຮົາບິນນຳ Bangkok Airways ຕັ້ງແຕ່ຕົ້ນຈົນຈົບພຸ້ນແຫຼະພີ່ນ້ອງ. ມື້ກີ້ນີ້ອຸ່ນໃຈນັບເບິ່ງມີແຕ່ 30 ປາຍຄົນ ຜູ້ໂດຍສານມື້ນີ້. ເຂົ້າໄປເລີຍ, ເຂົ້າໄປທາງໃນໄດ້ຕອນນີ້ພີ່ນ້ອງ. ສະຫວັດດີຄັບ. ขอเรียกอย่าที่จะมา เครื่องบินนี้มีทางออกฉุกเฉินทั้งหมดหกทาง คือด้านหน้าสองทาง ตรงกลางสองทาง และด้านหลังสองทาง โดยท่านสังเกตได้จากเครื่องหมายทางออกหรือประตู และสไลด์นิรภัยได้ติดตั้งไว้ทุกประตู. ໄດ້ເວລາເດີນທາງແລ້ວພີ່ນ້ອງ, ຍົນກຳລັງຈະໄປ take off. ສຳລັບຖ້ຽວນີ້ຈະບິນອອກຈາກສະໜາມບິນສາກົນກະບີໄປຫາທີ່ສະໜາມບິນສາກົນສຸວັນນະພູມ, ຈະໃຊ້ເວລາພຽງແຕ່ 1 ຊົ່ວໂມງກັບ 26 ນາທີ ປະມານນີ້ເນາະ ຕາມເພິ່ນແຈ້ງມາພີ່ນ້ອງ. ໄປເບິ່ງວ່າສະພາບອາກາດມື້ນີ້ ແລະກະບັນຍາກາດການເດີນທາງຈະເປັນຈັ່ງໃດ. ເພາະວ່າຕັ້ງແຕ່ເຮົາອອກເດີນທາງມາ ກະມື້ນີ້ກະເປັນມື້ທີຫົກທີເຈັດແລ້ວພີ່ນ້ອງ, ຕັ້ງແຕ່ເຮົາອອກບ້ານມາບິນຈາກຫຼວງພະບາງ ໄປຫາສຸວັນນະພູມ, ສຸວັນນະພູມ ພູເກັດ ຈົນມາຮອດມື້ນີ້ພີ່ນ້ອງ ກະຖືວ່າໂຊກດີທຸກວັນເລີຍ. ສະພາບອາກາດດີໆ, ຝົນຕົກກະເລັກໆນ້ອຍໆ, ບໍ່ມີຝົນແຮງ. ຈົນເຖິງມື້ເຮົາໄປຫຼິ້ນທະເລຕ່າງໆ ກະຖືວ່າອາກາດດີທຸກວັນ. ຕອນນີ້ຍົນກຳລັງຈະ take off ພີ່ນ້ອງ, ກຳລັງສະປີດເຄື່ອງຂຶ້ນໄປເລີຍ, ສະປີດເຄື່ອງຂຶ້ນໄປເລີຍ. ໄປເບິ່ງວ່າຫຼັງຈາກຍົນຂຶ້ນແລ້ວຈະສວຍງາມບໍ່? ຈະມີວິວ ມີທະເລສວຍງາມບໍ່? ຂຶ້ນແລ້ວພີ່ນ້ອງ, ຂຶ້ນແລ້ວ. ເພາະວ່າມື້ທີ່ເຮົາບິນຈາກສະໜາມບິນສຸວັນນະພູມໄປທີ່ສະໜາມບິນພູເກັດ ຕອນ landing ຫັ້ນ ໂອ້ຍ ພີ່ນ້ອງເອີຍ ສຸດຍອດຄວາມງາມ, ເຫັນເກາະເຫັນທະເລ. ແຕ່ວ່ານີ້ເບິ່ງຊົງຄືບໍ່ເຫັນທະເລພີ່ນ້ອງ, ໜ້າຈະຢູ່ອີກຝັ່ງ, ໜ້າຈະຢູ່ອີກຝັ່ງ. ເພາະວ່າສະໜາມບິນແຫ່ງນີ້ກໍຈະຢູ່ຫ່າງຈາກທະເລ ອາດຈະວ່າໄກໜ້ອຍໜຶ່ງເນາະ, ທຽບໃສ່ຢູ່ທີ່ພູເກັດ, ສະໜາມບິນສາກົນພູເກັດນີ້ຢູ່ຕິດກັບທະເລເລີຍ. ບິນຂຶ້ນຫຼືວ່າບິນລົງນີ້ກໍເຫັນທະເລ ແລ້ວກໍເຫັນໝູ່ເກາະຕ່າງໆ ກໍສວຍງາມ. ຂຶ້ນໄປເລື້ອຍໆ ພີ່ນ້ອງ, ກຳລັງລ້ຽວ. ໂອ້ ເຫັນສະໜາມບິນຢູ່ພຸ້ນເນາະ, ເປັນ runway ຢູ່ທາງໜ້າພຸ້ນພີ່ນ້ອງ. ສະພາບອາກາດເຖິງວ່າຈະບໍ່ແຈ່ມໃສປານໃດ ແຕ່ກະບໍ່ມີຝົນ, ກະພໍໄດ້ຢູ່ພີ່ນ້ອງ, ພໍໄດ້ຢູ່. ຕອນນີ້ກະບິນຂຶ້ນມາສູງພໍສົມຄວນ, ແຕ່ກະຍັງບໍ່ເຖິງລະດັບ ຍົນບິນປົກກະຕິເທື່ອ. ພີ່ນ້ອງ ຂຶ້ນໄປເລື້ອຍໆ ທ້ອງຟ້າຂຶ້ນມາເທິງພີ້ກະເລີ່ມເຫັນທ້ອງຟ້າສີຂຽວແລ້ວເນາະ. ກະຈະມີໝອກມີເມກເປັນຈຸດໆ ເປັນບາງບ່ອນ ມີເມກ. ຖ້າຫາກວ່າມີເມກຫຼາຍນີ້ກະ ບາງຄັ້ງນີ້ໄປຜ່ານຈຸດທີ່ວ່າອາກາດແປປວນ ຫຼືວ່າມີເມກຫຼາຍກໍຈະສະເທືອນໜ້ອຍໜຶ່ງເນາະ ເຄື່ອງບິນ ຫຼືວ່າຍົນກໍຈະສັ່ນໜ້ອຍໜຶ່ງ. ມື້ທີ່ເຮົາບິນຈາກຫຼວງພະບາງໄປຫາກຸງເທບ ໄປຫາສຸວັນນະພູມ ແລ້ວກໍບິນຈາກສຸວັນນະພູມໄປພູເກັດ ພີ່ນ້ອງ ປາດໂທ້ ສະພາບອາກາດສວຍງາມຄັກເລີຍ ມີເມກເປັນຈຸດໆ ມີເມກເປັນບ່ອນ ເບິ່ງນີ້ປານສະຫວັນປັ້ນແຕ່ງເລີຍເນາະ ສວຍງາມເລີຍ. ດຽວຈັກໜ້ອຍແລ້ວເພິ່ນໜ້າຈະບໍລິການອາຫານ ແລ້ວກະເຄື່ອງດື່ມ ເພາະວ່າທຸກໆຖ້ຽວທີ່ເຮົາບິນມາ ກໍຈະມີການເສີບບໍລິການອາຫານ ແລ້ວກະເຄື່ອງດື່ມ. ໄປເບິ່ງວ່າມື້ນີ້ເຮົາຈະໄດ້ກິນຫຍັງ. We are pleased to introduce our in-flight shopping. ຮອດເວລາບໍລິການອາຫານແລ້ວພີ່ນ້ອງ ຮອດເວລາກິນເຂົ້າແລ້ວ ກະພໍດີເລີຍເນາະ ພໍດີຫິວເຂົ້າຢູ່ ພໍດີຫິວເຂົ້າ ເພາະວ່າມື້ເຊົ້ານີ້ຕື່ນແຕ່ເຊົ້າໆ ອອກຈາກໂຮງແຮມເຊົ້າໜ້ອຍໜຶ່ງ ກະເລີຍວ່າບໍ່ທັນກິນເຂົ້າເຊົ້າຊ້ຳພີ່ນ້ອງ. ວ້າວ ນີ້ເລີຍພີ່ນ້ອງ ອາຫານຂອງເຮົາມື້ນີ້ ກະຈະມີອາຫານ ແລ້ວກະຫຼັງຈາກນັ້ນເພິ່ນກະເສີບເຄື່ອງດື່ມເນາະ ມີບໍລິການເຄື່ອງດື່ມ ກໍຈະເປັນນ້ຳໝາກໄມ້ຕ່າງໆ ມີກາເຟ. ເບິ່ງວ່າອາຫານມື້ນີ້ມີຫຍັງແດ່ພີ່ນ້ອງ ມີນ້ຳດື່ມ ມີໝາກໄມ້ ມີຊັອກໂກແລັດເຄັກ. ອາຫານນີ້ຈະເປັນຊິກເກັນເນາະ ເປັນໄກ່ ແລ້ວກໍມີໄຂ່ພີ່ນ້ອງ. ໜ້າແຊບຢູ່ ໜ້າແຊບຢູ່. ທຸກຄົນກໍໜ້າຈະໄດ້ແບບດຽວກັນເນາະ ໄດ້ແບບດຽວກັນໝົດເລີຍພີ່ນ້ອງ. ອາຫານນອກຈາກວ່າສັ່ງພິເສດກໍຈະໄດ້ແຕກຕ່າງໝູ່. ຂອບຄຸນຄັບ. ກາເຟພີ່ນ້ອງ ໄດ້ກາເຟແລ້ວ ບາດນີ້ຊິຂໍອະນຸຍາດກິນເຂົ້າພີ່ນ້ອງ ອະນຸຍາດກິນເຂົ້າ. ກະຖືວ່າເປັນອາຫານເຊົ້າຂອງມື້ນີ້ເລີຍພີ່ນ້ອງ. ນັ່ງກິນເຂົ້າຊົມບັນຍາກາດຢູ່ພີ້ເທິງອາກາດພີ້ ເບິ່ງຍົງລົງໄປທາງລຸ່ມພີ່ນ້ອງ ເບິ່ງລົງໄປທາງລຸ່ມ. ຕອນນີ້ຍົນເຮົາບິນຢູ່ສູງ ໜ້າຈະສູງສົມຄວນລະ. ຂໍອະນຸຍາດກິນເຂົ້າແປັບພີ່ນ້ອງ. ຫຼັງຈາກກິນເຂົ້າແລ້ວ ເຮົາກະມາຊົມບັນຍາກາດຢູ່ເທິງຟ້າພີ້ຕໍ່ພີ່ນ້ອງ. ເບິ່ງສະພາບອາກາດຕອນນີ້ ສະພາບອາກາດດີເລີຍ. ເບິ່ງລົງໄປທາງລຸ່ມກະເປັນນ້ຳທະເລພີ່ນ້ອງ ຂຽວແບບນີ້ເລີຍ. ເກືອບ 1 ຊົ່ວໂມງຜ່ານໄປພີ່ນ້ອງ ຕອນນີ້ຍົນກະກຳລັງປັບລະດັບລົງ ປັບລະດັບລົງເນາະ ລົງຕ່ຳໄປເລື້ອຍໆ ໜ້າຈະໃກ້ຮອດສະໜາມບິນສາກົນສຸວັນນະພູມລະ ເພາະວ່າຖ້ຽວນີ້ຈະບິນຢູ່ປະມານລວມໆຊົ່ວໂມງໜຶ່ງກັບ 20 ປາຍນາທີ. ລົງໄປເລື້ອຍໆພີ່ນ້ອງ ສະພາບອາກາດຕອນນີ້ແຈ່ມໃສ ທ້ອງຟ້າຂຽວປອດໂປ່ງ ກະຈະມີຂີ້ເຝື້ອເປັນບາງຈຸດບາງເນາະ. ຊ່ວງໃດຍົນໄປຜ່ານຂີ້ເຝື້ອນີ້ກໍຈະສັ່ນສະເທືອນໜ້ອຍໜຶ່ງ. ທ້ອງຟ້າແຈ່ມໃສ ແລ້ວກະມີແດດ ກະຖືວ່າເປັນອີກມື້ທີ່ວ່າເປັນມື້ໂຊກດີ. ທ່ານຜູ້ໂດຍສານຄະ ກະລຸນາເກັບສຳພາລະໄວ້ໃນທີ່ເກັບຂອງສິນຄ້າ ຫຼືໃຕ້ທີ່ນັ່ງດ້ານໜ້າຂອງທ່ານ. ລັດເຂັມຂັດນິລະໄພ ກະຊັບ ປັບເກັບໂຕະ ໜ້າທີ່ນັ່ງ ປັບທີ່ພັກຂາລົງ ເປີດມ່ານໜ້າຕ່າງ ແລະ ປັບພະນັກເກົ້າອີ້ໃຫ້ຢູ່ໃນລະດັບຕົງ. ຂໍຄວາມກະລຸນາຜູ້ໂດຍສານເປັນລະບຽບໂທລະສັບມືຖື ລວມທັງອຸປະກອນທີ່ມີສົ່ງສັນຍານທຸກຊະນິດຕາມຂອງລະບຽບການ. Ladies and gentlemen, please keep your carry-on items in your overhead compartment or seat in front of you. Ensure your seat belt is fastened, stow your tray table, lower the armrest, open the window shade, and adjust your seat back upright. Please turn off your mobile phone and all transmitting electronic devices and stow safely. Thank you. ກະຖືວ່າຍົນນີ້ພ້ອມຈະລົງແລ້ວພີ່ນ້ອງ, ພ້ອມຈະລົງໄປທີ່ສະໜາມບິນສາກົນສຸວັນນະພູມລະ. ຍັງອີກບໍ່ເກີນ 15 ນາທີພີ່ນ້ອງ, 15 ຫາ 20 ນາທີໜ້າຈະລົງລະ. ເວົ້າເລື່ອງສະໜາມບິນຢູ່ປະເທດໄທພີ່ນ້ອງ, ສະໜາມບິນສຸວັນນະພູມນີ້ກໍໜ້າຈະເປັນສະໜາມບິນທີ່ໃຫຍ່ທີ່ສຸດຢູ່ໃນປະເທດໄທລະເນາະ. ຖັດລົງມາ ຮອງລົງມາກໍໜ້າຈະເປັນສະໜາມບິນສາກົນດອນເມືອງ ແລ້ວກໍຕໍ່ໄປກໍເປັນພູເກັດເນາະ ທີ່ເຮົາໄປລົງມື້ສາມ ສີ່ ຫ້າມື້ກ່ອນເນາະ ກໍຖືວ່າເປັນສະໜາມບິນໃຫຍ່ ອັນທີສາມກໍຄືພູເກັດ ແລ້ວຕໍ່ໄປລຳດັບທີສີ່ກໍຄືສະໜາມບິນສາກົນຊຽງໃໝ່ ລຳດັບທີຫ້າກໍສະໜາມບິນສາກົນຫາດໃຫຍ່ ອັນດັບທີຫົກຢູ່ສະໜາມບິນສະໝຸຍ ແລ້ວອັນດັບທີເຈັດນີ້ໜ້າຈະເປັນສະໜາມບິນກະບີເນາະ ທີ່ເຮົາຂຶ້ນມາມື້ນີ້ພີ່ນ້ອງ. ໃກ້ຈະລົງເຕັມທີ່ແລ້ວຕອນນີ້ພີ່ນ້ອງ ລົງໄປເລື້ອຍໆ ຕາມລົງໄປເລື້ອຍໆ ແຕ່ວ່າລົງມາລຸ່ມພີ້ ເບິ່ງທ້ອງຟ້ານີ້ບໍ່ແຈ່ມໃສປານໃດພີ່ນ້ອງ ຄ້າຍໆຄືວ່າຈະມີຝົນ. ລົງມາຮອດຈຸດນີ້ ມື້ນັ້ນ ຄິດຮອດມື້ນັ້ນພີ່ນ້ອງ ມື້ທີ່ເຮົາບິນຈາກຫຼວງພະບາງມາລົງທີ່ສຸວັນນະພູມ ເພາະວ່າຍົນກຳລັງຈະແຕະພື້ນ ຍັງໜ້ອຍດຽວຈະແຕະພື້ນແລ້ວກໍບິນຂຶ້ນອີກຕື່ມບາດໜຶ່ງເນາະ ໃຈຫາຍແວບເລີຍພີ່ນ້ອງ. ແຕ່ວ່າມື້ນີ້ກໍລົງໄປແລ້ວ ມື້ນັ້ນນີ້ໜ້າຈະຮອດ ລົງໄປຕ່ຳກວ່ານີ້ພີ່ນ້ອງ ລົງໄປຕ່ຳກວ່ານີ້ ມື້ນັ້ນນີ້ເກືອບແຕະຣັນເວແລ້ວເນາະ ໜ້າຈະຮອດຈຸດນີ້ແຫຼະມື້ນັ້ນນະ ແລ້ວບິນຂຶ້ນໃໝ່ຫັ້ນນະ ໃຈເຮົາກໍຫາຍແວບເລີຍເນາະ. ກຳລັງຈະແຕະພື້ນແລ້ວພີ່ນ້ອງ ລຽບຮ້ອຍພີ່ນ້ອງ ລົງສູ່ພື້ນດິນເປັນທີ່ຮຽບຮ້ອຍ ກໍຖືວ່າເດີນທາງດ້ວຍຄວາມປອດໄພ ແລະກະສະຫວັດດີພາບ ອາກາດດີອີກພີ່ນ້ອງ. ທ່ານຜູ້ໂດຍສານຄະ เราได้นำท่านถึงท่าอากาศยานสุวรรณภูมิเรียบร้อยแล้วค่ะ เวลาในขณะนี้คือ 10 นาฬิกา 39 นาทีค่ะ ขอความกรุณานั่งประจำที่พร้อมทั้งเข็มขัดนิรภัยจนกว่าเครื่องจะสนิทและสัญญาณแจ้งให้เข็มขัดดับลง โปรดระมัดระวังเมื่อเปิดที่เก็บของบนศีรษะ ตรวจสอบสัมภาระของท่านให้เรียบร้อยจากเครื่อง ท่านสามารถเปิดใช้งานโทรศัพท์มือถือได้ในขณะนี้ค่ะ ขอให้ท่านระมัดระวังพื้นต่างระดับขณะก้าวออกจากเครื่อง โปรดปฏิบัติตามคำแนะนำของพนักงานบริการภาคพื้นดิน งดสูบบุหรี่ในพื้นที่ของท่าอากาศยาน ยกเว้นบริเวณที่จัดไว้ค่ะ ในนามของสายการบินบางกอกแอร์เวย์สและสายการบินร่วม กัปตันอานันท์และลูกเรือทุกคนขอขอบพระคุณที่ใช้บริการของเรา และหวังเป็นอย่างยิ่งว่าจะต้อนรับท่านในโอกาสต่อไป ที่สุดในการบริการด้วยใจพวกคุณ บางกอกแอร์เวย์ส เอเชีย บูติก แอร์ไลน์ ขอบพระคุณค่ะ ເນື່ອງຈາກວ່າເປັນສະໜາມບິນທີ່ໃຫຍ່ພີ່ນ້ອງ ຫຼັງຈາກແລນດິງ ຫຼັງຈາກລົງສູ່ພື້ນດິນແລ້ວກໍຈະຂີ່ໄປແບບນີ້ແຫຼະເນາະ ສ່ວນຊິໄປຮອດບ່ອນຈອດບໍ່ແມ່ນງ່າຍພີ່ນ້ອງເອີຍ ກວ້າງໃຫຍ່ໄພສານ ກໍຄືອຸ່ນໃຈເວົ້າໄປ ເປັນສະໜາມບິນທີ່ໃຫຍ່ສຸດໃນປະເທດໄທ ແລ້ວເທົ່າທີ່ອຸ່ນໃຈໄດ້ຂໍ້ມູນມາກໍຄືໃນແຕ່ລະວັນຫັ້ນ ມີຖ້ຽວບິນຂຶ້ນລົງທີ່ສະໜາມບິນແຫ່ງນີ້ 900 ກວ່າຖ້ຽວບິນເນາະ ເກືອບ 1000 ຖ້ຽວບິນຕໍ່ວັນພີ່ນ້ອງ. ວ້າວ ກໍຖືວ່າສຸດຍອດເນາະ. ສົມພໍເນາະ ເຮົາສັງເກດເບິ່ງນີ້ຈະມີຍົນບິນຂຶ້ນລົງທຸກໆ 2-3 ວິນາທີພີ່ນ້ອງ ກໍຖືວ່າສຸດຍອດເລີຍ ເພາະວ່າມີຫຼາຍຣັນເວເນາະ ຈະມີຣັນເວຂຶ້ນ ຣັນເວລົງ. ວ້າວ ໃຫຍ່ພິລຶກ ສາຍການບິນຖືວ່າທົ່ວທຸກມຸມໂລກເລີຍບໍພີ່ນ້ອງ ເພາະວ່າຈະເຫັນສາຍການບິນຫຼາກຫຼາຍເລີຍພີ່ນ້ອງ ເພາະວ່າຖືວ່າອາຊີນີ້ຖືວ່າທົ່ວອາຊີລະ ແລ້ວກະມີສາຍການບິນບາງສາຍຈາກຢູໂຣບອີກພີ່ນ້ອງ. ມາຮອດແລ້ວພີ່ນ້ອງ ຈຸດທີ່ວ່າບາງກອກແອເວຈະມາຈອດຢູ່ນີ້ເລີຍພີ່ນ້ອງເອີຍ. ກະຊົ່ວໂມງປາຍເປະເລີຍພີ່ນ້ອງ ກະຕາມເພິ່ນແຈ້ງມາເລີຍ ຊົ່ວໂມງໜຶ່ງກັບ 20 ປາຍນາທີ ບິນຈາກກະບີມາຮອດສຸວັນນະພູມນະ ສຸວັນນະພູມ. ຫຼັງຈາກນັ້ນເຮົາກໍຈະຂີ່ລົດເຂົ້າໄປໃນເມືອງເນາະ ໄປທີ່ກຸງເທບມະຫານະຄອນພີ່ນ້ອງ. ໂອເຄ ຕອນນີ້ໄດ້ເວລາລົງໄປເອົາກະເປົາເຄື່ອງຂອງເຮົາແລ້ວພີ່ນ້ອງ. ຕັ່ງວ່າງຫຼາຍເລີຍມື້ນີ້ ເພາະວ່າຜູ້ໂດຍສານມີແຕ່ 30 ກວ່າຄົນ. ສົມກັບວ່າເປັນຊ່ວງໂລຊີຊັນພີ່ນ້ອງ ຜູ້ໂດຍສານ 30 ກວ່າຄົນ. ສຳລັບຄອບຄົວຂອງອຸ່ນໃຈກໍມານຳກັນນີ້ກໍ 10 ຄົນແລ້ວພີ່ນ້ອງ ເກືອບເໝົາລຳເລີຍເນາະ. ເນື່ອງຈາກວ່າເປັນສະໜາມບິນທີ່ກວ້າງໃຫຍ່ໄພສານ ຈະມີທາງແບບນີ້ເລີຍພີ່ນ້ອງ ທາງເລື່ອນ. ະວ່າຈະໄດ້ຍ່າງໄວຂຶ້ນ ເພາະວ່າຍ່າງໄປແຕ່ລະທີ່ແຕ່ລະບ່ອນນີ້ກໍໄກໆ. ແລ້ວກໍມີເຄື່ອງອະນາໄມພີ່ນ້ອງ ເຄື່ອງດູດຝຸ່ນແບບໂອໂຕ້ເນາະ ໂອໂຕເມຕິກເລີຍພີ່ນ້ອງ ເປັນໂຣບອດດູດຝຸ່ນແບບນີ້ເລີຍ ຖືວ່າໜ້າສົນໃຈພີ່ນ້ອງເອີຍ. ເຮົາໄປຕໍ່ເລື້ອຍໆ ພີ່ນ້ອງ ຕອນນີ້ຍັງບໍ່ຮອດຈຸດທີ່ເຮົາຈະໄປເອົາກະເປົາເທື່ອ ເພາະວ່າສະໜາມບິນໃຫຍ່ແບບນີ້ຕ້ອງໄດ້ເບິ່ງໄປຕາມປ້າຍ ກໍຈະມີປ້າຍບອກທາງໄປເລື້ອຍໆ ພີ່ນ້ອງ. ນຳປ້າຍຢ່າງດຽວ ຄັນບໍ່ຊັ້ນນີ້ຫຼົງທາງເລີຍ. ຕອນນີ້ໜ້າຈະຮອດເຂດເອົາກະເປົາແລ້ວພີ່ນ້ອງ ເພາະວ່າຈຸດເອົາກະເປົາຢູ່ສາຍພາຍໃນ ກໍຈະຢູ່ຈຸດນີ້ແຫຼະພີ່ນ້ອງ ແຕ່ກໍໜ້າຈະມີຫຼາຍບ່ອນສຳລັບສາຍພາຍໃນ ແລ້ວກໍສາຍຕ່າງປະເທດ ກໍຈຸດໃດຈຸດນັ້ນແຫຼະພີ່ນ້ອງ ໜ້າຈະແມ່ນລະ ຕາມທີ່ເຮົາເບິ່ງປ້າຍມາເນາະ. ເບິ່ງທາງນີ້ ໜ້າຈະຢູ່ທາງນີ້ແຫຼະ. ມາແລ້ວ ມາແລ້ວ. ອັນນີ້ກໍເປັນອີກເຄື່ອງໜຶ່ງພີ່ນ້ອງ ເຄື່ອງຖູພື້ນເນາະ ອະນາໄມພື້ນ ເພາະວ່າຢູ່ໃນຍົນເພິ່ນກໍແຈ້ງເທື່ອໜຶ່ງແລ້ວເນາະ ວ່າເຮົາໄປເອົາກະເປົາຢູ່ຈຸດໃດພີ່ນ້ອງ. ນີ້ເລີຍ PG 262 ເນາະ ມາຈາກກຣະບີເນາະ from ກຣະບີ ໂຕນີ້ເລີຍພີ່ນ້ອງ. ລໍຖ້າແປັບໜຶ່ງກໍໜ້າຈະມາລະ. ໂອ້ ເຫັນມາຢູ່ທາງໜ້າພຸ້ນແລ້ວກະເປົາ ຄົນຮອດກ່ອນກະເປົາພີ່ນ້ອງ. ນັກທ່ອງທ່ຽວກໍບໍ່ຫຼາຍປານໃດ ສຳລັບຖ້ຽວທີ່ເຮົາມານີ້ພີ່ນ້ອງ ກໍຄືອຸ່ນໃຈເວົ້າ 30 ກວ່າຄົນ ສະນັ້ນກະເປົານີ້ກໍບໍ່ຫຼາຍໜ່ວຍປານໃດ. ມາແລ້ວພີ່ນ້ອງ ນີ້ເລີຍກະເປົາເຮົາມາແລ້ວ ອີກຕື່ມໜ່ວຍໜຶ່ງ ໜ່ວຍໃຫຍ່ຢູ່ນີ້ພີ່ນ້ອງ ຈັບຂຶ້ນມາ ວັບ ອຶບ ອຸ້ຍ. ຫຼັງຈາກໄດ້ກະເປົາແລ້ວ ເຮົາກະອອກໄປພີ່ນ້ອງ ເຮົາຈະເດີນທາງເຂົ້າໄປໃນກຸງເທບມະຫານະຄອນ ເພາະວ່າມື້ນີ້ເຮົາຈະພັກຢູ່ທີ່ກຸງເທບ. ລົດຕູ້ເຮົາໜ້າຈະມາລໍຖ້າຢູ່ລະ ເພາະວ່າເຮົາໄດ້ຈອງລົດຕູ້ໄວ້ເປັນທີ່ຮຽບຮ້ອຍ. ລາຄາລົດຕູ້ຕໍ່ວັນນີ້ 2000 ເນາະ ເຮົາຈອງໄປ 2000 ບາດ ບໍ່ລວມນ້ຳມັນ ແລ້ວກະບໍ່ລວມຄ່າທາງດ່ວນ. ເຮົາອອກມາຢູ່ນອກເປັນທີ່ຮຽບຮ້ອຍ ຕອນນີ້ລໍຖ້າແຕ່ລົດຕູ້ ໜ້າຈະຢູ່ທາງໜ້າພຸ້ນພີ່ນ້ອງ ເພາະວ່າເມື່ອກີ້ນີ້ໂທຫາໂຊເຟີບອກຈຸດທີ່ຕ້ອງມາຮັບຢູ່ຈຸດໃດຈຸດໃດ ເພິ່ນກະຮູ້ແລ້ວເນາະ ຕ້ອງໄດ້ນັ່ງລໍຖ້າແປັບໜຶ່ງ. ຕອນນີ້ເຮົາຂຶ້ນລົດເປັນທີ່ຮຽບຮ້ອຍພີ່ນ້ອງ ກຳລັງຈະເດີນທາງອອກຈາກສະໜາມບິນສຸວັນນະພູມ ເຂົ້າໄປສູ່ໃນໃຈກາງເມືອງກຸງເທບມະຫານະຄອນພີ່ນ້ອງ. ສ່ວນໄລຍະທາງອອກຈາກນີ້ໄປຫາເຂດໃຈກາງເມືອງກຸງເທບກໍຈະປະມານ 20 ກວ່າກິໂລແມັດພີ່ນ້ອງ 20 ຫາ 30 ກິໂລແມັດ ກໍແລ້ວແຕ່ເຮົາຈະໄປຈຸດໃດ. ແລ້ວສ່ວນເວລາເນາະ ເລື່ອງເວລາກໍແລ້ວແຕ່ສະພາບຖະໜົນຫົນທາງ ແລ້ວກໍການຈະລາຈອນພີ່ນ້ອງ. ແຕ່ຖ້າຫາກວ່າເປັນຊ່ວງເພິ່ນເອີ້ນວ່າ rush hour ກໍຈະຊ້າແດ່ໜ້ອຍໜຶ່ງ. ແຕ່ເທົ່າທີ່ອຸ່ນໃຈເຄີຍທ່ຽວໄປທ່ຽວມາກໍຫຼາຍຄັ້ງພີ່ນ້ອງ ບາງຄັ້ງກໍໃຊ້ເວລາເກີນ 30 ນາທີ ບາງຄັ້ງກໍເກືອບເປັນຊົ່ວໂມງ. ແຕ່ວ່າມີທາງເລືອກອີກທາງໜຶ່ງກໍສາມາດຂຶ້ນ Airport Link ໄດ້ເນາະພີ່ນ້ອງເນາະ. ມັນຈະມີ Airport Link ເປັນລົດໄຟຟ້າ ສາມາດຂີ່ເຂົ້າໄປເຂດໃຈກາງເມືອງກຸງເທບມະຫານະຄອນໄດ້. ແຕ່ຄັ້ງນີ້ເຮົາມານຳກັນຫຼາຍຄົນ ມີເດັກນ້ອຍແດ່ ເຮົາກໍເລີຍວ່າເໝົາລົດຕູ້ເລີຍພີ່ນ້ອງ ເພາະວ່າເຮົາກໍຈະໄປທ່ຽວໄປເລາະເບິ່ງເຂດໃຈກາງເມືອງກຸງເທບມະຫານະຄອນແດ່ ໄປຫ້າງຕ່າງໆ ເພື່ອໄປຊື້ເຄື່ອງຂອງກ່ອນກັບບ້ານພີ່ນ້ອງ ໄປຊັອບປິງໜ້ອຍໜຶ່ງເນາະ ກ່ອນຈະກັບບ້ານ. ໂອເຄ ກໍຊິປະມານນີ້ພີ່ນ້ອງເອີຍ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມເນາະພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຫາກທ່ານໃດໄດ້ເຂົ້າມາແລ້ວ ຍັງບໍ່ທັນໄດ້ກົດຕິດຕາມ ກໍສາມາດເຂົ້າໄປກົດຕິດຕາມ ກົດໄລ ກົດແຊໃຫ້ອຸ່ນໃຈເນາະ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ສະບາຍດີ.